ສະບາຍດີທຸກຄົນ ມື້ທີສອງຂອງການທ່ຽວ ຫຼວງພະບາງ. ຕອນນີ້ເຮົາຊິໄປລ່ອງເຮືອຄາຍັກ. ຕອນນີ້ກຳລັງຢູ່ທີ່ແຄມຊ້າງ ພາທຸກຄົນໄປເບິ່ງນຳກັນ ບັນຍາກາດພາຍໃນເປັນແນວໃດ ເປັນຕາມ່ວນຢູ່ບໍ່ພີ່ນ້ອງ? ກ້ວຍບັກຫຼາຍໆ ຊະ ເຂົາເຈົ້າເອົາປະໄວ້ໃຫ້ຊ້າງກິນ. ດອກເຈ້ຍບັກງາມໆ ທຸກຄົນ. ຕອນນີ້ກຳລັງຖ້າແຂກຢູ່ ຖ້າຄົນອື່ນ ເຂົາເຈົ້າປ່ຽນເຄື່ອງ ສ່ວນຂ້ອຍລະແມ່ນນຸ່ງມາແຕ່ໂຮງແຮມເລີຍ. ມາຮອດແລ້ວທຸກຄົນ ມາຮອດ. ອັນນີ້ຊື່ຖ້ຳຫຍັງ? ອັນນີ້ຫວາ? ໂດຍ ຜາແອ່ນ ຜາແອ່ນ. ເຈົ້າ. ມາຮອດຜາແອ່ນລະ ກຽມຊິໄປລ່ອງຄາຍັກຕໍ່ທຸກຄົນ. Hello honey. Hello. How are you? ຢ່າ ທຸກຄົນເດ້ ຜາແອ່ນ. ປ້າ ງາມແທ້ອັນນີ້ນະທຸກຄົນ ຜາໝາກຂີ້ຫີນ ຜາແອ່ນ. ບັນຍາກາດ ແຕ່ລະຄົນກໍນຸ່ງເຄື່ອງ. ທີ່ເຮົາມາມື້ນີ້ກໍຄື 12 ຄົນເນາະ ກຸ່ມເຮົາ. ກຳລັງຊິລົງໄປເຮືອທຸກຄົນ ບັນຍາກາດງຽບສະຫງົບຂະໜາດເລີຍ. ມີຕູບນັ່ງຫຼິ້ນຢູ່ລຸ່ມອີກ. Be careful. Slowly, slowly. ໄກເພິ່ນສາທິດວິທີພາຍເຮືອ. So, first one like the Namu, this one from in the north, start from Phongsali province, just go down here and join to the Mekong in front, okay? And today we do from here, kayaking up here first and then down other side. And then the Namu join to the Mekong in front. ຕອນນີ້ຄົນພາຍເຮືອຂ້ອຍ Left, right, right, left, right, left. Are you okay, honey? You can control yourself. You can go this way you want. ບັນຍາກາດທາງນັ້ນເຂົາເຈົ້າໄປ ໂອ້ honey. Hello. Hello. Hello, hello, hello. Why still like this? ໂອ້ຍ ເດ້ທຸກຄົນ ມາຮອດຖ້ຳແຄມແຫ່ງນີ້ ຜາແອ່ນ ແຂວງຫຼວງພະບາງ. ທາງນັ້ນຄວາຍ. If someone want to take picture more, you can do, no problem. So, please enjoy your holiday. Take your time. You want picture, honey? I can take picture for you. Hold on. ຫີນເປັນຊັ້ນເປັນຊັ້ນຢູ່ທຸກຄົນ ງາມຄັກ ທຳມະຊາດສ້າງຂຶ້ນມາ. ເອົາ one, two, three, left, right, right, left. Left, right. ນີ້ແຕ່ຄົນພາຍມາໄດ້ສ່ຳໜຶ່ງ ອັນເຫັນແບບຄ້າຍໆເປັນເຮືອນພັກຫັ້ນນະ ຄ້າຍໆແບບເມືອງເຟືອງເລີຍທຸກຄົນ. ຕ່າງກໍມີເປັນເຮືອນແບບນີ້ ນີ້ກໍຈະມີເປັນເຮືອນ ແລ້ວກໍເປັນຮ້ານອາຫານ. ທາງກຸ່ມເຮົາກໍພາຍຕໍ່ໄປທຸກຄົນ. ບັນຍາກາດມື້ນີ້ໄຄແດ່ ແຕ່ບໍ່ແດດປານໃດ. ນີ້ພາຍເຮືອມາຮອດຖ້ຳແລ້ວທຸກຄົນ ນີ້ ອັນນັ້ນແຂກຕ່າງປະເທດ. ເຮົາຊິຂຶ້ນໄປຖ້ຳທຸກຄົນ. ພຸ້ນ ໄກນຳທາງໄປກ່ອນລະ ທີມເຮົາ 12 ຄົນ ບວກກັບໄກອີກສອງຄົນ ເປັນ 14. ຕອນນີ້ເຮົາກໍຈອດເຮືອຄາຍັກໄວ້ລະ ກຽມຍ່າງຂຶ້ນໄປເທິງ ຍ່າງຂຶ້ນໄປຖ້ຳກັນທຸກຄົນ ຂັ້ນໄດບັກສູງໆ. ຍ່າງມາຮອດຖ້ຳແລ້ວທຸກຄົນ ຕອນນີ້ເມື່ອຍໆ ເຮົາຢູ່ກັນທີ່ຖ້ຳ ຖ້ຳເທິງ ໃນແວດວົງຖ້ຳຕິ່ງນີ້ແຫຼະ ແຕ່ວ່າມັນຊິມີຫຼາຍຖ້ຳ ແຕ່ວ່າເຮົາຂຶ້ນມາຖ້ຳເທິງຕອນນີ້ ເມື່ອຍ. ໂອ້ ອັນນີ້ what is this? ແມງສູດ ອຸ້ຍ ຕໍ່ຕາບໍ່ຈັກ. ທຸກຄົນເຂົ້າໄປໄຫວ້ພະນຳກັນ ຕອນນີ້ເຮົາຢູ່ຖ້ຳເທິງ ໄປໆ ທຸກຄົນ. ພາກັນມາແຕ່ລ່ອງເຮືອລະຂຶ້ນມາ ແຕ່ລະຄົນກໍປຽກເບິດ ໄກເຂົາເຈົ້າພາຂຶ້ນມາ ສ່ວນຄ່າເຂົ້າລະ ໄກເຂົາເຈົ້າເປັນຄົນຈ່າຍໃຫ້. ພະຮູບບໍ່ເຄີຍຫຼາຍຊະ. Don't touch, do not touch. ເບິ່ງໄດ້ ຖ່າຍຮູບໄດ້ ແຕ່ຫ້າມແຕະ ຫ້າມບາຍ. ພາຍໃນຖ້ຳທຸກຄົນ ອັນນີ້ມີຊື່ວ່າຖ້ຳເທິງ. ສູງທີ່ວ່າເຮົາແນມຈາກຖ້ຳສູງຂຶ້ນໄປທຸກຄົນ ຈະເຫັນແບບນີ້ເລີຍ ຈະເຫັນແມ່ນ້ຳເນາະ ແມ່ນ້ຳຂອງແຫ້ງໝົດລະ. ໃຫ້ທຸກຄົນເບິ່ງນຳກັນ ບັນຍາກາດກໍຈະເປັນແບບນີ້ເລີຍເນາະ. ຕອນນີ້ກຳລັງຊິຍ່າງລົງ ຊິພາທ້າວລົງໄປຖ້ຳຕິ່ງ ເຮືອນັກທ່ອງທ່ຽວຢູ່ລຸ່ມທຸກຄົນ ນີ້ ນັກທ່ອງທ່ຽວກໍຫຼາຍຢູ່ເດ້. ມີຮ້ານອາຫານນຳເຮືອລຳນີ້ລຳໃຫຍ່ອີ່ຫຼີເອີຍ 100 ບ່ອນນັ່ງ. ເຂົາເຈົ້າຂາຍຂອງກິນອີ່ຫຍັງຢູ່ລຸ່ມອີກ. ບັນຍາກາດ ຮົ່ມລື່ນຂະໜາດເລີຍ ໃຄແນ່ແຕ່ວ່າມື້ນີ້ອາກາດບໍ່ຮ້ອນປານໃດ. ຂັ້ນໄດທາງຂຶ້ນທຸກຄົນ ອັນນີ້ໜ້າຈະແມ່ນຖ້ຳຕິ່ງ ເພາະມັນຈະມີສາມຖ້ຳແໝຢູ່ໃກ້ໆກັນ. ຂຶ້ນມາທາງເທິງກໍຈະປະມານນີ້ທຸກຄົນ ເມື່ອຍເຕີບ ຍ່າງຂຶ້ນມາກໍໄດ້ ກວ່າຊິມາຮອດເທິງໄດ້ ຍ່າງອີກເທິງຕໍ່ໄປອີກ ຍັງຫຼາຍຂັ້ນຢູ່. ຫ້າມເຂົ້າ ປະຫວັດສາດ. ອໍ ອັນນີ້ແມ່ນຖ້ຳລຸ່ມທຸກຄົນ. ອັນນີ້ they put a lot of Buddha. That's what I was gonna say. ພະພຸດທະຮູບບັກຫຼາຍ ປ້າ ທາງໃນຢູ່ທາງເທິງມັນກໍມີ ພະເຈດີບັກໃຫຍ່ໆ ໃສ່ຢູ່ທາງເທິງທຸກຄົນ. There's someone even at the very top up there. ອາຢາ ພຸ້ນ ພະອົງນັ້ນຢູ່ທາງເທິງ ເຫັນບໍ່ທຸກຄົນ? ກຳປູຊາຖາມຈິງ. I want to do stick thing again. ວິຂຶ້ນໄປຖ້ຳຕິ່ງບາດນີ້ທຸກຄົນ. Honey, we go ຖ້ຳຕິ່ງ cave. ເຂົ້າໄປເທິງທຸກຄົນ ຂຶ້ນໄປຖ້ຳຕິ່ງ. ເອົາ ເຂົ້າໄປໄດ້ຢູ່ບໍ່ລະ? ເອີຍ no, we cannot go. Don't go out there. Yeah, we cannot go. ອໍ ຖ້ຳຕິ່ງກັບຖ້ຳລຸ່ມນີ້ ອັນຖ້ຳດຽວກັນຫວາ? ເຮົາກໍຄິດວ່າຄົນລະຖ້ຳ ໜ້າຈະແມ່ນຖ້ຳດຽວກັນຕິ ຖ້ຳລຸ່ມ ຖ້ຳຕິ່ງ ຊື່ດຽວກັນຕິບໍ? ບາງຄົນເອີ້ນ ໂອ້ This ຖ້ຳຕິ່ງ because you see this, they in Lao we call ຕິ່ງ. We normally call it a stalactite. ຮະ? Stalactite. Stalactite. But normally it's full of calcium, it's not like Oh, hold on. Hold on, hold on. I will do this. What? This one. I will do this one. You do again. Can you do again? Yeah. Yes, you can pay something for lucky. ຫຼັງຈາກອອກຈາກຖ້ຳຮຽບຮ້ອຍ ກັບໄປແຄມຊ້າງ. ຕອນນີ້ເລີ່ມພາຍກັບແລ້ວທຸກຄົນ. Paddle? Yeah, the white one. You want the white one? Yeah, this is too small for us. ນ້ຳຂອງບົກແຮງຂະໜາດເດີ ລອງຄາຍັກຢູ່ນ້ຳຂອງທຸກຄົນ. Let's go, let's go. Run for rocks now. Honey. Oh, yeah, good. Go on. Go on, go on. ທຸກຄົນ ທາງແຄມນີ້ເຂົາເຈົ້າຫາໄຂ່ ປະຊາຊົນເຂົາເຈົ້າເກັບໄຂ່. You see, they swim. They not scared. ນີ້ທຸກຄົນ ຊາວບ້ານເຂົາເຈົ້າເອົາໄຂ່ ເຂົາເຈົ້າເອົາໄປເຮັດໄຂ່ແຜ່ນນະ. ສອງຝັ່ງ ເດັກນ້ອຍອາບນ້ຳ ແລ້ວກະເຂົາເຈົ້າເອົາໄຂ່ ເກັບໄຂ່ ເປັນຕາມ່ວນຂະໜາດເລີຍ. ພຸ້ນ ຝັ່ງນັ້ນ. ທຸກຄົນ ມາຮອດໂຮງແຮມແລ້ວ ຕອນນີ້ໂຄດເມື່ອຍເລີຍ. ວ່າໄກນີ້ກໍຈະບໍ່ເມື່ອຍ ວ່າໄກນີ້ແຂງແຮງຂະໜາດ. ຫຼັງຈາກທີ່ວ່າໄປລອງຄາຍັກມາແລ້ວ ປ່ຽນເຄື່ອງປ່ຽນຂອງແລ້ວທຸກຄົນ ມາເບິ່ງຊ້າງ. Yeah, I know, for elephant, not for me. ນີ້ ຕາຍ ເຕົ່າບັກນີ້. ມຶງລອຍໝາກກ້ວຍເສີຍເນາະ ມຶງເນາະ. ກິນຫຼາຍ. No, he have a lot of. Yes. He or she. ຕົວແມ່. Hello. ຕົວຜູ້ມັນມີງາ ແຕ່ຕົວແມ່ບໍ່ມີງາ. ອ້າຍ ມັນເປັນຫຍັງ ມັນຄືບັ້ມເຂົ້າທາງໃນ? ອັນນີ້ຄືບັ້ມ. ມັນຕັ້ງເປັນທຳມະຊາດຂອງມັນ. ແມ່ນຫວາ? ຄືຫົວຄົນນະ ຫົວແບບຫົວເພີບຫົວນັ້ນ. You can keep. ບຳໝົດທຸກໂຕເນາະ. ສານໃຫ້ໝາກກ້ວຍ. Honey, I'm hungry. ໂອ້ ມີແຕ່ແນວແຊບໆ. ແຊບຫຼາຍອາຫານນີ້. ໄປຖ່າຍ ອັນນີ້ຍັງໝົດສ່ຳນີ້ແລ້ວ. ຍຳນີ້ກໍແຊບ. ນີ້ຊຸບໝາກອຶ. ເຄື່ອງເຮັດກາເຟເພິ່ນ ແຊບ ບາບີຄິວນີ້. ອາຫານເປັນບຸບເຟ. Somewhere close to ສ້າງອາບນ້ຳ ມັນສາດນ້ຳໃສ່ມັນເອງເດ້ ເປັນຕາແພງຂະໜາດ. Yeah. ຫຼັງຈາກທີ່ກິນເຂົ້າລຽບຮ້ອຍແລ້ວ ໄກເຂົາຊິພາໄປຕໍ່ ໄປນ້ຳຕົກກວາງຊີ ແຕ່ວ່າກ່ອນອື່ນເພິ່ນພາມາເລາະເບິ່ງເຫຼົ້າ ທີ່ວ່າລາວເຮົາເຮັດ ລາວເຮົາຜະລິດ. This one, See, honey. Oh, it's a snake? Snake, yes. Yeah, like from, like the worm, from the bee. Yeah. You better not know. I'm like, what do you learn? ເຈົ້າມັກບໍ່? Everywhere in the morning market, and I was like, oh, they're selling like honeycomb. It's gonna be so nice. And I ate it, and I was like, this is insect. ໂຕບັກໃຫຍ່ ບັກໃຫຍ່. I'm glad 'cause she tried to charge me 50, and then I was like, no, no, and walked away and only paid 10 in the end. But yeah, I like ate it and spat it out. And usually I'm Filling one glass. They said it's like medicine for like the man happy, cannot to sleep like overnight, like this, very strong all the time. That one they believe, but you don't drink much, just like morning one glass. You want? My friend, no? How is it? It's actually nice. It's nice, but it's strong. Oh, sure. This one uncooked. Yeah, it's strong in the ຕອນນີ້ເຮົາຢູ່ທີ່ນ້ຳຕົກຕາດກວາງຊີທຸກຄົນ. ເຂົາເຈົ້າຂາຍຫຼາຍຢ່າງ. ໄກເພິ່ນພາມານະ. ຂ້ອຍບໍ່ຮູ້ວ່າຄ່າເຂົ້າເທົ່າໃດ ເພາະວ່າເຮົາມານຳໄກເນາະ, ໄກເຂົາຈ່າຍໃຫ້ເບິດ. ເຂົາເຈົ້າຂາຍຫຼາຍຢ່າງ. ເມື່ອຈະຫາຊື້ມາກິນ. ນ້ຳຕົກຕາດກວາງຊີ ກະຊິເຫັນໂຕໝີພຸ້ນ ໃນອ່າງອາບນ້ຳ. So here, this one, the project from Australia is Laos one place, Cambodia one place, Vietnam one place. In Laos, we have like the bear, but they put electricity light in the tree and they make the fence cannot climb the tree. If you don't put, they can climb the tree, make the net, jump on the tree, go outside. ເອົາ ເປັນຕາຊັງເດີ. So after this bear, and then we go to see the fish and the waterfall. We call Guang Si waterfall. Guang is meaning the deer. Si is like the color, is the water blue color. White is the deer. Long time the king have been this area, he saw like the deer drink this water. We call Guang Si. It's like blue color from the spring in the mountain, and this water from like the spring, the limestone and the sand make blue color from the nature. ຮອດນ້ຳຕົກແລ້ວທຸກຄົນ. On the rain season, we walk through here, you see very, very, very strong. Like a rain, but not the rain from the land. So we can take picture from here. After that, we walk through the ລົງໄປຍ່າງຫຼິ້ນທາງລຸ່ມທຸກຄົນ. ອ້າວ ມີປານຳທຸກຄົນ. ປາບັກຫຼາຍໆຊະ ໂຕນ້ອຍໆ ນ້ອຍໆ. ປາຫຼາຍເລີຍ. ທຣິບທີ່ເຮົາມາໃນມື້ນີ້ແມ່ນ 49 ໂດລາຕໍ່ໜຶ່ງຄົນ, ລວມທຸກຢ່າງ, ລວມທັງລົດຮັບສົ່ງຢູ່ໂຮງແຮມ, ອາຫານ, ຄ່າເຂົ້າຊົມສະຖານທີ່ຕ່າງໆ ແມ່ນເພິ່ນຈ່າຍໃຫ້ໃນນີ້ເລີຍທຸກຄົນ. ເຊິ່ງວ່າເຮົາກໍມາທ່ຽວໃນມື້ນີ້ເນາະ, ມາຫຼວງພະບາງ ເຮົາບໍ່ຮູ້ຊິໄປໃສທຸກຄົນ, ກໍເລີຍໃຊ້ບໍລິສັດນີ້ເນາະ, ຄືເຮົາຈອງນຳບໍລິສັດທ່ອງທ່ຽວມານີຟ້າ, ເຊິ່ງແຟນກໍຈອງທາງອອນລາຍ. ແຕ່ສຳລັບໃຜທີ່ຢາກມາ ຫຼືວ່າຢາກຈອງທຸກຄົນ ເຂົ້າໄປຈອງໃນບໍລິສັດເພິ່ນເລີຍກໍໄດ້, ຈະໄດ້ລາຄາຖືກກວ່ານີ້ເນາະ. ຂ້ອຍເຫັນເຂົາຕິດໂປຢູ່ຫັ້ນແມ່ນ 45 ໂດລາເນາະ, ແຕ່ວ່າເຮົາຈອງຜ່ານທາງອອນລາຍ ກໍເລີຍ 49 ໂດລາເນາະ, ລາຄາກໍຕາມນີ້ເລີຍ. ໄກເພິ່ນກໍໃຈດີເນາະ, ເວົ້ານົວຫົວມ່ວນ. ທຣິບນີ້ກໍຄືມ່ວນແຮງ ສະໜຸກແຮງເນາະ ແລະ ອີກຢ່າງກໍຄືໄດ້ປະສົບການໃໝ່ໆ. ຂອບໃຈຫຼາຍໆທຸກຄົນທີ່ຕິດຕາມຄລິບນີ້ເອົາໄວ້. ເຈີກັນຄລິບໜ້າ, ມື້ອື່ນຊິໄປໃສຕໍ່? ຝາກທຸກຄົນຊ່ວຍກົດຕິດຕາມ, ກົດໄລ, ກົດແຊໃຫ້ແດ່ເດີຈ້າ.